ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄົງເປັນເລື່ອງຂອງນ້ຳມັນເຊື້ອໄຟເນາະທ່ານຜູ້ຊົມ, ເພາະວ່າໃນຊ່ວງທີ່ຜ່ານມາ ມີຫ້ອງກວດສອບຄຸນນະພາບນ້ຳມັນເຊື້ອໄຟລົງໄປກວດສອບນ້ຳມັນເຊື້ອໄຟຕາມປ້ຳຕ່າງໆ ວ່າໄດ້ມາດຕະຖານຫຼືບໍ່ເນາະ, ແຕ່ກໍພົບສອງປ້ຳທ່ານຜູ້ຊົມ, ມີສອງປ້ຳທີ່ວ່ານ້ຳມັນບໍ່ໄດ້ຄຸນນະພາບເນາະທ່ານຜູ້ຊົມເນາະ. ຫຼັງຈາກທີ່ວ່າຫ້ອງກວດສອບຄຸນນະພາບນ້ຳມັນເຊື້ອໄຟໄດ້ກວດພົບ ກໍມີການໂພສອອກມາເນາະ ແລ້ວກໍມີການລະບຸປ້ຳວ່າຢູ່ບ້ານນີ້ບ້ານນີ້ເນາະ, ເຊິ່ງເຮັດໃຫ້ເຈົ້າຂອງປ້ຳຕ້ອງອອກມາອະທິບາຍກ່ຽວກັບເຫດການນີ້ເນາະທ່ານຜູ້ຊົມ. ເຊິ່ງຕໍ່ກັບເຫດການນີ້ເຈົ້າຂອງປ້ຳໄດ້ອອກມາອະທິບາຍແລ້ວໄດ໋ເນາະ, ແຕ່ວ່າຍັງບໍ່ມີສື່ໃດທີ່ເຂົາເຈົ້າລາຍງານໄປທ່ານຜູ້ຊົມ. ເຊິ່ງຕໍ່ກັບເຫດການນີ້ກໍໄດ້ສ້າງຄວາມເພິ່ງພໍໃຈໃຫ້ກັບປະຊາຊົນລາວຢ່າງຫຼວງຫຼາຍເນາະ ຕໍ່ກັບການໄປກວດສອບເນາະ, ໄປກວດສອບນ້ຳມັນເຊື້ອໄຟວ່າໄດ້ມາດຕະຖານຫຼືບໍ່. ອັນນີ້ກໍຄືເປັນການປົກປ້ອງຜູ້ບໍລິໂພກເນາະທ່ານຜູ້ຊົມ. ແນ່ນອນ ຖ້າຫາກວ່າມີການກວດສອບພົບນ້ຳມັນເຊື້ອໄຟທີ່ບໍ່ໄດ້ມາດຕະຖານ, ແນ່ນອນມັນສ້າງຜົນເສຍໃຫ້ກັບຜູ້ບໍລິໂພກໂດຍຕົງ. ຍ້ອນຫຍັງທ່ານຜູ້ຊົມ? ເພາະວ່າແນ່ນອນເນາະ ຖ້າເຮົາໄປໃສ່ນ້ຳມັນແລ້ວນ້ຳມັນບໍ່ໄດ້ມາດຕະຖານ ແລະ ຄົນທີ່ຈະໄດ້ຮັບຜົນກະທົບກໍຄືຜູ້ບໍລິໂພກ, ເຮັດໃຫ້ເຄື່ອງຍົນເປ່ເພທ່ານຜູ້ຊົມ ແມ່ນບໍ່? ນ້ຳມັນເຊື້ອໄຟບໍ່ໄດ້ມາດຕະຖານໄປ ເວລາເຮົາໄປເຕີມນະ ກໍຈະເຮັດໃຫ້ລົດເຮົາເປ່ເພໄດ້ງ່າຍເນາະ, ອາດຈະບໍ່ເປ່ເພໃນຕອນນັ້ນ ແຕ່ວ່າໃນອະນາຄົດເນາະ ໃນໄລຍະຍາວ ມັນກໍມີຜົນໃນໄລຍະຍາວແຫຼະທ່ານຜູ້ຊົມ. ຖ້າຫາກວ່າລົດຜູ້ໃດເກົ່າແດ່ ຈັ່ງຊີ້ຈັ່ງຊັ້ນເນາະ ເອົາໄປເຕີມ ບາງທີກະຕິດຈັກບໍ່ໄດ້ເລີຍ, ບາງທີຂີ່ສອງສາມມື້ກະເພເນາະ, ອັນນີ້ກໍເປັນໄປໄດ້. ຫຼືວ່າບາງຄັນກໍເລັ່ງບໍ່ອອກ ເລັ່ງຟືດແບບ ຄືແບບໜ່ວງໆ ແນວນີ້ນະເນາະທ່ານຜູ້ຊົມ, ມັນກໍເປັນໄປໄດ້. ມັນເກີດຈາກການທີ່ວ່າເຮົາເຕີມນ້ຳມັນທີ່ບໍ່ໄດ້ຄຸນນະພາບທ່ານຜູ້ຊົມເນາະ. ແລະ ຕໍ່ກັບເຫດການນີ້ເນາະ ກໍເຮັດໃຫ້ປະຊາຊົນລາວຫຼາຍຄົນຊື່ນຊົມ ຫຼືວ່າຊົມເຊີຍກັບໜ່ວຍງານນີ້ເນາະ ທີ່ວ່າໄດ້ລົງໄປກວດສອບຂອງນ້ຳມັນເຊື້ອໄຟນີ້ນະ, ເຮັດໃຫ້ປະຊາຊົນລາວຫຼາຍຄົນເພິ່ງພໍໃຈ ແລະ ກໍຊົມເຊີຍເປັນຢ່າງຍິ່ງ. ທາງເຮົາເອງກໍຊົມເຊີຍເນາະ ທີ່ວ່າໜ່ວຍງານນີ້ໄດ້ລົງໄປກວດສອບເພື່ອປົກປ້ອງຜູ້ບໍລິໂພກ ແລະ ກໍເຮັດໃຫ້ປະຊາຊົນລາວໄດ້ຮັບສິ່ງດີໆເນາະ, ໄດ້ຮັບນ້ຳມັນເຊື້ອໄຟທີ່ໄດ້ມາດຕະຖານ. ຢາກໃຫ້ໜ່ວຍງານອື່ນໆກໍເຮັດແບບນີ້ເຊັ່ນກັນເນາະ, ເຮັດເພື່ອບໍລິໂພກ, ເຮັດເພື່ອປະຊາຊົນລາວເນາະ, ອັນນີ້ຖືວ່າເປັນເລື່ອງທີ່ດີຫຼາຍທ່ານຜູ້ຊົມ. ເຊິ່ງຫຼັງຈາກມີຂ່າວເສຍຫາຍແບບນີ້ອອກມາ, ກໍມີບໍລິສັດແມ່ ຢ່າງເຊັ່ນບໍລິສັດໂລປີໂຕຣລຽມຈຳກັດຜູ້ດຽວເນາະ, ບໍລິສັດລັດວິສາຫະກິດນ້ຳມັນເຊື້ອໄຟລາວ ກໍໄດ້ອອກແຈ້ງການເຖິງພໍ່ແມ່ປະຊາຊົນເນາະ, ເຊິ່ງບໍລິສັດໂລປີໂຕຣລຽມຈຳກັດຜູ້ດຽວ ເຂົາເຈົ້າໄດ້ຂຽນເອົາໄວ້ແນວນີ້ທ່ານຜູ້ຊົມ. ໃນວັນທີ 15 ພຶດສະພາ 2025 ຫ້ອງກວດຄຸນນະພາບນ້ຳມັນເຄື່ອນທີ່ ກົມມາດຕະຖານ ແລະ ວັດແທກ ກະຊວງອຸດສາຫະກຳ ແລະ ການຄ້າ ໄດ້ລົງກວດປ້ຳນ້ຳມັນທີ່ຂຶ້ນຕົວແທນ ທີ່ຂຶ້ນໂລໂກ້ບໍລິສັດໂລປີໂຕຣລຽມຈຳກັດຜູ້ດຽວ ຢູ່ບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຫັນວ່ານ້ຳມັນແອັດຊັງທຳມະດາບໍ່ຜ່ານມາດຕະຖານແຫ່ງຊາດ. ຕໍ່ກັບເຫດການທີ່ເກີດຂຶ້ນ, ທາງບໍລິສັດໂລປີໂຕຣລຽມ ໄດ້ປະສານກັບເຈົ້າຂອງປ້ຳ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອສືບຫາສາເຫດທີ່ມາຂອງປ້ຳນ້ຳມັນທີ່ບໍ່ໄດ້ຄຸນນະພາບຈຳນວນດັ່ງກ່າວ. ທາງເຈົ້າຂອງປ້ຳໄດ້ນຳມາຈາກພາກສ່ວນໃດເນາະ, ເພື່ອບໍ່ໃຫ້ເກີດບັນຫາກໍລະນີແບບນີ້ຊ້ຳອີກກັບປ້ຳທີ່ເປັນຕົວແທນຂອງບໍລິສັດເນາະ ທີ່ເປັນສັນຍາຕົວແທນ ແລະ ເພື່ອບໍ່ໃຫ້ລະເມີດຕໍ່ສັນຍາກັບບໍລິສັດແມ່ ແລະ ບໍ່ໃຫ້ເກີດຫາງສຽງວິພາກວິຈານຂອງສັງຄົມ, ສືບຕໍ່ໃຫ້ບໍລິການປ້ຳນ້ຳມັນທີ່ມີຄຸນນະພາບຕໍ່ສັງຄົມ. ເຊິ່ງບໍລິສັດໂລປີໂຕຣລຽມຈຳກັດເນາະ ແມ່ນໜຶ່ງໃນ 12 ບໍລິສັດທີ່ໄດ້ນຳເຂົ້ານ້ຳມັນທີ່ໄດ້ມາດຕະຖານຈາກຕ່າງປະເທດ, ໂດຍນຳເຂົ້າຜ່ານດ່ານສາກົນ ແລະ ມີການກວດສອບຄຸນນະພາບນ້ຳມັນຈາກໜ່ວຍງານກວດສອບຄຸນນະພາບປະຈຳດ່ານທຸກຄັ້ງກ່ອນນຳເຂົ້າມາຮັບໃຊ້ສັງຄົມ. ແລະ ສຸດທ້າຍນີ້ ບໍລິສັດກໍຕ້ອງຂໍຂອບໃຈການສະໜັບສະໜູນຈາກສັງຄົມຕະຫຼອດມາເນາະ ແລະ ພວກເຮົາຈະເຂັ້ມງວດ ແລະ ເອົາໃຈໃສ່ກັບປ້ຳທີ່ເປັນຕົວແທນ ເພື່ອໃຫ້ສັງຄົມ ແລະ ປະຊາຊົນໄດ້ໃຊ້ນ້ຳມັນເຊື້ອໄຟທີ່ໄດ້ມາດຕະຖານຈາກຕ່າງຊາດກຳນົດໄວ້. ອັນນີ້ຄືແຈ້ງການຂອງບໍລິສັດໂລປີໂຕຣລຽມຈຳກັດຜູ້ດຽວເນາະ. ແລະ ກໍຍັງມີອີກບໍລິສັດໜຶ່ງເນາະ ກໍຄືບໍລິສັດລັດວິສາຫະກິດນ້ຳມັນເຊື້ອໄຟລາວ ເຊິ່ງເປັນບໍລິສັດໃຫຍ່ທີ່ນຳເຂົ້ານ້ຳມັນເຊື້ອໄຟຂອງປະເທດລາວກໍວ່າໄດ້ເນາະທ່ານຜູ້ຊົມ. ເຊິ່ງວັນທີ 13 ພຶດສະພາ 2025 ຍານພາຫະນະຫ້ອງກວດສອບຄຸນນະພາບນ້ຳມັນເຊື້ອໄຟເຄື່ອນທີ່ຂອງກົມມາດຕະຖານ ແລະ ວັດແທກ ກະຊວງອຸດສາຫະກຳ ແລະ ການຄ້າ ໄດ້ລົງກວດສອບຄຸນນະພາບນ້ຳມັນບັນດາປ້ຳຕ່າງໆໃນນະຄອນຫຼວງວຽງຈັນ ຕາມແຜນກວດກາຄຸນນະພາບນ້ຳມັນເຊື້ອໄຟປະຈຳປີ 2025. ຜ່ານການກວດສອບພົບວ່າປ້ຳນ້ຳມັນທີ່ຂຶ້ນໂລໂກ້ບໍລິສັດລັດວິສາຫະກິດນ້ຳມັນເຊື້ອໄຟລາວເນາະ ຢູ່ບ້ານຕານມີໄຊ ເມືອງໄຊທານີ ນະຄອນຫຼວງວຽງຈັນ ນ້ຳມັນແອັດຊັງບໍ່ຜ່ານມາດຕະຖານແຫ່ງຊາດທີ່ກຳນົດໄວ້ ກໍຄືຄວາມດັນອາຍເກີນມາດຕະຖານແຫ່ງຊາດ ແລະ ສາກົນກຳນົດເນາະ. ຈາກຫາງສຽງວິພາກວິຈານຂອງສັງຄົມໃນສື່ສັງຄົມອອນລາຍ ແລະ ແຫຼ່ງຂ່າວຫຼາຍຊ່ອງຕໍ່ກັບເຫດການດັ່ງກ່າວ, ທາງບໍລິສັດລັດວິສາຫະກິດນ້ຳມັນເຊື້ອໄຟລາວຈຶ່ງໄດ້ຮີບຮ້ອນເປັນເຈົ້າການການສົມທົບກັບພາກສ່ວນທີ່ກ່ຽວຂ້ອງ ແລະ ເຈົ້າຂອງປ້ຳເພື່ອກວດກາ, ກ່າວເຕືອນ, ການກະທຳທີ່ລະເມີດຕໍ່ກົດລະບຽບ ແລະ ສັນຍາທີ່ໄດ້ນຳເອົານ້ຳມັນຈາກແຫຼ່ງອື່ນເຂົ້າມາຈຳໜ່າຍ. ທາງບໍລິສັດລັດວິສາຫະກິດນ້ຳມັນເຊື້ອໄຟລາວ ຂໍສະແດງຄວາມເສຍໃຈຕໍ່ສັງຄົມ ແລະ ຈະເຂັ້ມງວດກວດກາປ້ຳທີ່ຂຶ້ນໂລໂກ້ຂອງພວກເຮົາ ເພື່ອບໍ່ໃຫ້ລະເມີດສັນຍາ, ລະບຽບການ ແລະ ໃຫ້ບໍລິການນ້ຳມັນທີ່ມີຄຸນນະພາບໃຫ້ແກ່ປະຊາຊົນ. ບໍລິສັດລັດວິສາຫະກິດນ້ຳມັນເຊື້ອໄຟລາວ ເປັນຜູ້ນຳເຂົ້ານ້ຳມັນເຊື້ອໄຟ, ສະໜອງນ້ຳມັນທີ່ມີຄຸນນະພາບໄດ້ມາດຕະຖານແຫ່ງຊາດ ແລະ ສາກົນ, ໂດຍຜ່ານການກວດກາຢັ້ງຢືນຈາກຂະແໜງການກ່ຽວຂ້ອງຂອງລັດ ແລະ ກວດກາຄຸນນະພາບຈາກຫ້ອງວິໄຈທີ່ໄດ້ມາດຕະຖານຂອງເຮົາ ກ່ອນທີ່ຈະຈຳໜ່າຍນ້ຳມັນເຊື້ອໄຟໃຫ້ແກ່ລູກຄ້າໃນທົ່ວປະເທດເນາະ. ອັນນີ້ກໍເປັນແຈ້ງການຂອງລັດວິສາຫະກິດນ້ຳມັນເຊື້ອໄຟລາວ ທ່ານຜູ້ຊົມ ທີ່ໄດ້ແຈ້ງການໃຫ້ທ່ານຜູ້ຊົມໄດ້ຮັບຮູ້ເນາະ. ຫຼັງຈາກທີ່ມີຂ່າວແບບນີ້ອອກມາ ກໍມີເຈົ້າຂອງປ້ຳ ທ່ານຜູ້ຊົມເນາະ, ເຈົ້າຂອງປ້ຳທີ່ຂຶ້ນໂລໂກ້ຂອງລັດວິສາຫະກິດໄຟຟ້າລາວ ກໍໄດ້ອອກມາສາລະພາບແລ້ວ ທ່ານຜູ້ຊົມ. ດຽວເຮົາຈະອ່ານໃຫ້ທ່ານຜູ້ຊົມໄດ້ຟັງ ເພາະວ່າເຈົ້າຂອງປ້ຳໄດ້ຂຽນບົດລາຍງານເຖິງບໍລິສັດນ້ຳມັນເຊື້ອໄຟລາວເນາະ. ດຽວເຮົາຈະອ່ານໃຫ້ທ່ານຜູ້ຊົມໄດ້ຟັງ. ບົດລາຍງານເຖິງບໍລິສັດເຊື້ອໄຟລາວທີ່ນັບຖືຢ່າງສູງ ເລື່ອງກວດພົບເຫັນນ້ຳມັນແອັດຊັງທີ່ບໍ່ໄດ້ມາດຕະຖານຢູ່ປ້ຳເຊື້ອໄຟລາວ ບ້ານຕານມີໄຊ ໃນວັນທີ 11 ເດືອນ 5 2025 ເນາະ. ຂ້າພະເຈົ້າໄດ້ເອົານ້ຳມັນແອັດຊັງຈຳນວນ 4000 ລິດ ຄ່ານີ້ຈາກຄົນໄທທີ່ໄດ້ມາຊື້ມັນຕົ້ນນຳຂ້າພະເຈົ້າເນາະ, ແລ້ວເພິ່ນກໍເອົານ້ຳມັນຈຳນວນ 4000 ລິດທີ່ບໍ່ໄດ້ມາດຕະຖານມາຈຳໜ່າຍຄ່ານີ້ໃຫ້ພວກຂ້າພະເຈົ້າ. ສະນັ້ນ ນ້ຳມັນແອັດຊັງດັ່ງກ່າວແມ່ນບໍ່ໄດ້ເອົາຈາກບໍລິສັດເຊື້ອໄຟລາວເນາະ. ອັນນີ້ກໍຄືເພິ່ນພະຍາຍາມຊີ້ແຈງວ່າ ນ້ຳມັນທີ່ບໍ່ໄດ້ມາດຕະຖານກໍຄືບໍ່ໄດ້ເອົາມາຈາກບໍລິສັດແມ່ ກໍຄືບໍລິສັດລັດວິສາຫະກິດນ້ຳມັນເຊື້ອໄຟລາວນັ້ນເອງ ທ່ານຜູ້ຊົມເນາະ. ເຊິ່ງເຈົ້າຂອງປ້ຳກໍໄດ້ຍອມຮັບເນາະວ່າ ນ້ຳມັນທີ່ບໍ່ໄດ້ມາດຕະຖານກໍຄືເອົາມາແຕ່ທາງນອກເນາະ, ເຊິ່ງບໍ່ໄດ້ກ່ຽວກັບບໍລິສັດນ້ຳມັນເຊື້ອໄຟລາວເລີຍ. ດັ່ງນັ້ນ ຂ້າພະເຈົ້າໃນນາມເຈົ້າຂອງປ້ຳຈຶ່ງໄດ້ເຮັດບົດລາຍງານສະບັບນີ້ ເພື່ອຊີ້ແຈງໃຫ້ຂັ້ນເທິງໄດ້ຮັບຊາບເນາະ. ອັນນີ້ຄືບົດຊີ້ແຈງທີ່ທາງເຈົ້າຂອງປ້ຳບ້ານຕານມີໄຊ ເຂົາເຈົ້າໄດ້ຊີ້ແຈງໃຫ້ກັບຂັ້ນເທິງ ຫຼືວ່າຊີ້ແຈງໃຫ້ກັບປະຊາຊົນໄດ້ຮັບຊາບເນາະ, ກໍຄືວ່ານ້ຳມັນດັ່ງກ່າວບໍ່ໄດ້ເອົາມາຈາກບໍລິສັດລັດວິສາຫະກິດນ້ຳມັນເຊື້ອໄຟລາວເນາະ, ກໍຄືເອົາມາຈາກທາງນອກ ທີ່ວ່າຄົນໄທໄດ້ມາຊື້ມັນຕົ້ນກັບຕົນເອງ ແລ້ວຄົນໄທຖືວ່າບໍ່ມີເງິນຈ່າຍບໍ ຫຼືວ່າຈັ່ງໃດ ອັນນີ້ກໍບໍ່ແນ່ໃຈເນາະ, ກໍຄືໄດ້ເອົານ້ຳມັນ 4000 ລິດມາໃຊ້ໜີ້ແທນເນາະ. ເຊິ່ງເຫດການມັນເປັນແນວນີ້ ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້ເນາະທ່ານຜູ້ຊົມ. ກ່ອນອື່ນກໍຕ້ອງຂໍຊົມເຊີຍຫ້ອງກວດສອບຄຸນນະພາບນ້ຳມັນເຊື້ອໄຟເນາະ ທີ່ວ່າມີການເປີດເຜີຍຂໍ້ມູນອອກມາເນາະ, ເຊິ່ງວ່າສະຖານະການນີ້ກໍຄືໄດ້ໃຈປະຊາຊົນລາວແບບເຕັມຮ້ອຍເລີຍເນາະທ່ານຜູ້ຊົມ. ຢ່າລືມເນາະ ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຊ່ອງຂອງເຮົາມາຮອດປັດຈຸບັນແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ຢ່າລືມໄປກົດຕິດຕາມຊ່ອງ ໄປກົດກະດິ່ງ ເພື່ອເປັນກຳລັງໃຈໃຫ້ເຮົາໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.